ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາເດີນທາງມາຫາຜູ້ເປັນເປ້ຍພິການໂຕ ຖືກພໍ່ແມ່ໂຍນລົງແຕ່ເຮືອນນັ້ນແຫຼະພີ່ນ້ອງ. ກະມື້ນີ້ມານຳກັນຫຼາຍຄົນ. ບິລລີພາມາເດ້ມື້ນີ້. ສະບາຍດີ ສະບາຍດີ. ໂອ້ຍ ບໍ່ແມ່ນບໍ່ໃຈເດີພາມາ, ເພິ່ນຂັບລົດມາ ເຮົາຂີ່ລົດເພິ່ນມາ. ບໍ່ໃຈ ຜູ້ບ່າວບ້ານນອກພີ່ນ້ອງ. ກະຜູ້ບ່າວບ້ານນອກນີ້ແຫຼະພາເຮົາມາຫາເພິ່ນຄັ້ງແລກ. ແມ່ນ ດຽວຊິຍ່າງໄປເຮືອນລາວ. ອັນນີ້ກະເຮົາຈອດລົດເຂົ້າໃກ້ຫຼາຍບໍ່ໄດ້ພີ່ນ້ອງ, ຕ້ອງໄດ້ຍ່າງໄປ. ຄືເອົາເຄື່ອງເອົາຂອງມາໃຫ້ລາວ, ຄືປີ້ກໍໃສ່ກະເປົາມາແບບນີ້ພີ່ນ້ອງ. ຄັນເຄື່ອງຫຼາຍກໍພາກັນແບກມາ. ມື້ນີ້ນັ່ງແລ້ວ. ນັ່ງໄດ້ແລ້ວບໍ່ນ້ອງ? ສະບາຍດີນ້ອງ. ສະບາຍດີ. ອາບນ້ຳອາບໃນລະ? ມື້ນັ້ນລາວນັ່ງບໍ່ໄດ້ເລີຍພີ່ນ້ອງ. ລະວ່າ ເຕະແມ່ປ້າເກ ລະວ່າໂທອ້າຍລາວມາ ລາວເມືອມາເຮືອນ. ໂທອ້າຍ ລາວບອກໃຫ້ໂທອ້າຍມາເຮືອນ. ກິນເຂົ້າແລ້ວບໍ່? ຂໍອະນຸຍາດເດີ ອ້າຍຂໍຕິດໄມ້ເດີ ດຶງເສື້ອອອກມາບັດນີ້. ແລະເມື່ອຍ ແລະເມື່ອຍ. ຢຽບໝາກຫີນບໍ່? ພື້ນມັນບໍ່ພຽງ. ໄຄແນ່ບໍ່? ໄຄແນ່ເນາະ ໄຄກວ່າແຕ່ເກົ່າ. ລາວໃສ່ໄດ້ແລ້ວ. ມື້ນັ້ນລາວຂຶ້ນມີແຕ່ປີນ. ລອງໄປອີກໜ້ອຍໜຶ່ງ ລອງໄດ້ບໍ່? ນີ້ລາວເປັນແລ້ວເດ້. ກໍແບບນີ້ແຫຼະພີ່ນ້ອງ ທີ່ເຮົາເວົ້າ ຈັກໜ້ອຍລາວກໍໃສ່ໄປ ຈັກໜ້ອຍກໍຊິນ. ນັ່ງວິວແຊລາວບໍ່ສາມາດນັ່ງໄດ້. ກໍໄຄກວ່າລາວຄານຫຼາຍຫັ້ນແຫຼະ. ເອົາເຂົ້າຮົ່ມກັບເຂົ້າຮົ່ມບັດນີ້ ເຂົ້າຮົ່ມນີ້ກໍໄດ້. ມາ ເຂົ້າມາພີ້. ບ່ອນນີ້ກໍໄດ້ ບ່ອນມັນພຽງ. ແຕ່ວິວແຊນະ ເວົ້າເລີຍພີ່ນ້ອງ ເຄີຍມີຄົນເອົາມາໃຫ້ລາວ ແຕ່ວ່າລາວນັ່ງບໍ່ໄດ້. ມີຫຼາຍຄົນຄອມເມັນວ່າເລື່ອງວິວແຊຫຼາຍພີ່ນ້ອງ. ນັ່ງວິວແຊ ນັ່ງລົດເຂັນ ນ້ອງບໍ່ສາມາດນັ່ງໄດ້ເດີພີ່ນ້ອງເດີ. ນັ່ງໄດ້ແຕ່ແບບນີ້. ນັ່ງບໍ່ໄດ້ລົດເຂັນ. ຂາລາວພັບເດ້. ໜຶ່ງມາກວ່າລາວຊິຂຶ້ນລົດເຂັນໄດ້ກໍພໍແຮງ, ອີກສອງມາກໍຄືລາວຕ້ອງເຂັນອີກຈັກກະໄດເນາະ. ແຕ່ວ່າອັນນີ້ລະ ເວລາລາວເຈັບລາວກໍໝູນແລ້ວກໍລົງ. ມັນຂຶ້ນງ່າຍລົງງ່າຍອັນນີ້ນະ. ເປັນ ໄຄແບບເຮົາ ໄຄແນ່ລະວະ. ໄດ້ນີ້ໄຄແນ່ເນາະ. ເອົາ ຄັນໄດ້ກໍດີໃຈນຳ. ເປັນຈັ່ງໃດ ຄັກຢູ່ບໍ່ແດດລໍນີ້? ຂີ່ໄດ້ຢູ່ບໍ່? ອ້າວ ເປັນ ເພາະວ່າມື້ນັ້ນນະລາວຂີ່ບໍ່ໄດ້. ມື້ນັ້ນນະບໍ່ໄດ້ເລີຍແມ່ນບໍ່? ວັນເລີຍ. ບໍ່ໃຫ້ລາວຝຶກຂີ່ລໍນະ. ມາອີປຸງນະ ລາວເຈັບທ້ອງ. ຮະ? ລາວເຈັບທ້ອງ. ເປັນຫຍັງຄືເຈັບທ້ອງ? ເຈັບທ້ອງ. ມັນບໍ່ແກະກັນນະ. ໄມ່ ມາຢູ່ກັບລາວນີ້ກໍໄດ້. ລາວວ່າແນວໃດ? ລາວວ່າຊິໄປຖ່າຍໜັກ ພໍດີສຸດທ້າຍມາແລ້ວ ລາວກໍລະອາຍໜ້ອຍໜຶ່ງ ລາວກໍບໍ່ໄດ້ໄປຖ່າຍເລີຍ. ຊິໄປຖ່າຍນະ ໄປໂລດ ເຈົ້າໄປໂລດ ບໍ່ເປັນຫຍັງດອກ. ຊິໄປຕອນນີ້ບໍ່? ບໍ່ຕ້ອງອາຍດອກ. ລາວອາຍລະ. ທຳມະຊາດບຳບັດເວີຍ ຊິໄປຫ້າມແນວໃດ? ປວດຖ່າຍບໍ່? ປວດຖ່າຍ. ປວດຖ່າຍກໍໄປໂລດ. ລາວບໍ່ກ້າໄປ ເຫັນພໍດີພວກອ້າຍມາຮອດພີ້ ລາວກໍກັບຄືນ. ຂ້ອຍ ຢາກໄປຖ່າຍ ບໍ່ກ້າໄປ. ໂດຍ ຂ້ອຍຊິຫຼັບຕາເອົາດອກ ໄປໂລດ. ບໍ່ ລາວປວດຖ່າຍ ເຈົ້າປວດຖ່າຍບໍ່? ຖ່າຍ. ແຕ່ວ່າອາຍ ອາຍບໍ່? ແມ່ນ. ລາວບໍ່ກ້າໄປ. ຄົນຫຼາຍ. ເອົາ ຄັນຊັ້ນດຽວເຮົາກໍຊິປິດ ດຽວເຮົາຊິປິດກ້ອງປິດຫຍັງ ເຈົ້າໄປຖ່າຍໂລດ ດຽວຂ້ອຍອອກໄປນອກກ່ອນເດີ. ດຽວຂ້ອຍຊິຍ່າງອອກໄປນອກເດີ. ເຈົ້າໄປຖ່າຍ ເຈົ້າຈັ່ງມາເນາະ. ໃຫ້ລາວໄປຖ່າຍ. ໄປເລີຍ ໄປເລີຍ. ລາວປວດຖ່າຍແຮງ. ໄປເລີຍ ບໍ່ຕ້ອງອາຍດອກ. ບໍ່ຫ້າມເດ້ ບໍ່ຫ້າມເດ້ເນາະ. ເຈົ້າໄປໃສມານີ້ອ້າຍ? ໄປມາແຕ່ຮັບຈ້າງເຂົາເຈົ້າ. ຮັບຈ້າງອີ່ຫຍັງ? ມາຮັບຈ້າງແປງລົດຢູ່ຮ້ານຢູ່ບ້ານເຟືອງນີ້. ຢູ່ ເຈົ້າກໍແປງລົດເປັນບໍ່? ບໍ່ເປັນ ໄປຍໍເຫຼັກຍໍຫຍັງຊ່ອຍເຂົາເຈົ້າ. ໄປຊ່ອຍ. ເຂົາຈ້າງເປັນມື້ ມື້ລະ 150,000. ມື້ 150,000 ໃຄແຕ່ຍັງອັນນັ້ນເນາະ. ໄດ້ເຮັດຄູ່ມື້ບໍ່? ໄປຄູ່ມື້. ບາງມື້ກໍມີລົດ ມີລົດມາແປງກໍເຂົາເຈົ້າໂທຫາ. ດົນບໍ່ອ້າຍລາວຝຶກຂີ່ລໍນີ້ນະ? ປະມານຈັກມື້ລາວຝຶກ? ແຕ່ຊິອ້າຍມາໃຫ້ນີ້ ລາວກໍຂີ່ແບບນີ້ເລີຍ. ຂີ່ແບບນີ້. ຕອນເອົາມາໃຫ້ຕອນແລກນະ ລາວລົ້ມຂີ່ເນາະ. ໃຄແຕ່ລາວຍັງຂີ່ໄດ້. ປົກກະຕິລາວກໍໄປແບບນີ້ຄູ່ມື້ບໍ່? ແມ່ນ. ຖ້າເກີດວ່າມັນພຽງ ມັນໄປງ່າຍຢູ່ພີ່ນ້ອງ. ອີກຢ່າງກໍຄື ຄັນມັນຍາກກໍຄືທາງຍ້ອນພື້ນຊື່ໆ ມັນບໍ່ທ່ຽງເນາະ. ໂດຍ. ບັດນີ້ກໍຊິສະບາຍຂຶ້ນຫຼາຍແລ້ວ. ໄກເດ້ເນາະ. ໂອ້ ເພິ່ນຊິຮອດລົງທ້າຍກໍໄດ້ພີ່ນ້ອງ. ຄັນມັນທ່ຽງຊິງ່າຍ. ຍາກ. ຍາກ. ແມ່ນບໍ່ ຫາ ດຽວກະປີຊິໃຫ້ລາວໄປຖ່າຍ ລໍຈົນຢາກຫັກ ຕໍ່ພີ່ນ້ອງ. ດຽວຖາມອ້າຍລາວຖ້າເບິ່ງທາງ ທາງມັນບໍ່ທ່ຽງເນາະ. ໂດຍ. ກະບາງບ່ອນມັນຍາກແຮງກະໄດ້ຄານຄືເກົ່າພີ່ນ້ອງ. ແຕ່ໝ່ອງນີ້ນະຍັງໄຄໆແດ່ ສະບາຍແດ່ພີ່ນ້ອງ ເພາະມັນຢາກແປນແດ່. ກະຕອນເອົາມາໃຫ້ຕອນແລກກະຍາກ ລາວຕ້ອງຂຶ້ນແຕ່ຢູ່ພີ້ແຫຼະພີ່ນ້ອງ ມັນຈະງ່າຍ. ຈະຮູ້ບໍ່ອ້າຍ ທີ່ຂ້ອຍມານີ້? ລາວໂທຫາ. ໂທຫາລາວ. ເອີ ໂທບໍ່? ກະເລີຍຂ້ຽວມາເລີຍ. ໂດຍ. ໄກບໍ່ບ່ອນເຈົ້າໄປເຮັດ? ຢູ່ບ້ານເຟືອງ ປະມານຫຼັກໜຶ່ງ. ກໍບໍ່ໄດ້ໄກປານໃດເນາະ. ໂດຍ. ຄັນວ່າຍ່າງໄປມັນກໍໄກເຕີບຢູ່. ແມ່ນ. ນີ້ຜ່ານມາ ມື້ໜຶ່ງນີ້ລາວໄປຕະຫຼອດບໍ່ ໄປຖ່າຍນີ້? ກະມື້ໜຶ່ງກະສອງເທື່ອ ບາງທີກະສາມເທື່ອ ສີ່ເທື່ອໄປແລ້ວ ອີງຕາມລາວກິນໜ້ອຍ ລາວກິນແບບ ຄັນລາວກິນສົ້ມກິນຫຍັງກະລາວກະເຈັບທ້ອງ. ນັ້ນແຫຼະ ລາວບໍ່ກິນກະລາວໄປຖ່າຍປົກກະຕິນະ ມື້ໜຶ່ງ. ຄວາມຄິດກະວ່າ ຄັນວ່າລາວກິນສົ້ມນີ້ ປ້າ ບໍ່ຢາກຂຶ້ນເລີຍເນາະ. ແມ່ນ. ຖອກທ້ອງອີ່ຫຍັງນີ້ ຄືຊິຢູ່ຫັ້ນເລີຍ ບໍ່ໄດ້ໄປໃສເລີຍ. ແມ່ນ. ໂອ້ ຍາກຂະໜາດເລີຍ. ຕະຫຼາດລາວເຮົາເດ້ ເຂົາເຈົ້າຮູ້. ແຕ່ເກົ່າບໍ່ຮູ້ເລີຍ. ແຕ່ເກົ່າບໍ່ໄດ້ຮູ້ ແມ່ນ. ດຽວນີ້ບາງຄົນກະເກັ່ງກວ່າຄົນເຮົາຢູ່ລາວນີ້ກະມີເດ້. ແມ່ນ ເຂົາເຈົ້າເຄີຍຄ້າຂາຍເດ້. ບ່ອນທີ່ວ່າມັນຍາກກະ ຕົກແຕ່ລົດບໍ່ ຫຼືຫຍັງ ເຈັບແອວໄດ້ນະ. ທາງມັນບໍ່ທ່ຽງນະ ລາວໄປຍາກເນາະ. ບໍ່ສັກກະບໍ່ແລ້ວແຫຼະ. ຢ່າງໜ້ອຍນີ້ ຖ່າຍໜັກຖ່າຍເບົາກໍຢູ່ເຮືອນເລີຍ ບໍ່ໄດ້ລົງຕາລາງ. ລົດກີກໍໄປກ່ອນປິດເດ້. ບໍ່ໃຫ້ຂຶ້ນມາ. ອັນນັ້ນກໍກີມີຫຍັງພໍຕະຫຼອດມາລົດລາກ ແບບນີ້ຂັບລົດເລີຍນະພີ່ນ້ອງ. ໄປໄດ້ແຕ່ ເນາະ ວັນອາທິດລະຍ່ອງເຖິງແລງ. ເອົາໄປຄົນເຈົ້າ ເອົາກີ ຜູ້ນີ້ ຜູ້ນີ້ ອັນ ຜູ້ລູກເຈົ້ານີ້ ຜູ້ອັນເຂົາເວົ້າເປັນລະບໍ່ພາສາຫວຽດ? ກໍດີ ໃຄກໍບໍ່ມີ. ບໍ່ເປັນ. ລູກເຈົ້າອັນໃດຜູ້ຢູ່ນຳກັນຍັງບໍ່? ນີ້ລູກ. ເອີ ຍັງບໍ່ທັນໃຫຍ່ເນາະ. ໂດຍ. ຂຶ້ນລໍແລ້ວ. ເຈົ້າຂຶ້ນລົດນະເນາະ ບໍ່ອ້າຍ? ໂດຍ. ຕອນຍັງນ້ອຍຫັ້ນ ລາວຍັງນ້ອຍຫັ້ນ ບໍ່ ເພິ່ນວ່າຕອນລາວຍັງນ້ອຍແຕ່ກີ້ ຕອນຊ່ວງຢູ່ນຳອ້າຍແລກໆ ຍັງນ້ອຍປະມານຊ່ຳເທົ່າເດັກນ້ອຍນີ້ ແມ່ນ ລາວກໍໄປແບບນີ້ບໍ່ ຫຼືວ່າອ້າຍໄດ້ອຸ້ມໄປບໍ່? ກໍລາວບໍ່ໄດ້ລົງແຕ່ເຮືອນເລີຍ ໄທປວດກີ້ປວດໜັກກໍຢູ່ເຮືອນນີ້ ອາໄສຫົດເອົາໄປ. ເອີ ແຕ່ກີ້ນັ້ນຢູ່ເທິງເຮືອນເລີຍບໍ່? ໂດຍ. ຫົດລ້າງຂີ້ລ້າງອັນນັ້ນເບົາອີ່ຫຍັງໜັກກໍຢູ່ເທິງເຮືອນເລີຍ. ໂດຍ. ແຕ່ລ້າງອັນນ້ຳໄຫຼລົງມາລຸ່ມ. ແມ່ນ. ພໍແຮງເນາະ. ບໍ່ໄດ້ໄປແບບນີ້ແມ່ນບໍ່? ແມ່ນ. ຈົນລາວຈັກປີລາວຈັ່ງໄປນີ້? ປະມານຈັກປີນີ້? ໂອ້ ປະມານອາຍຸ 15 16 ປີແລ້ວ ລາວຈັ່ງໄປແບບນີ້. ໂດຍ. ລາວຈັ່ງໄປເອງແບບນີ້. ແມ່ນ. ໃຫຍ່ແລ້ວເດ້ເນາະ. ແມ່ນ. ລາວໃຫຍ່ແລ້ວເນາະ. ຄືຊິເປັນສາວ. ຄັນທາງມັນທ່ຽງນະ ຂຶ້ນບາດດຽວກໍຮອດເລີຍ. ເອີ ມັນແພ້ນຳທາງເນາະ ກາເຟ. ແມ່ນ. ມື້ນີ້ຍາກເລື່ອງໄຖ່ໜັກໄຖ່ເບົານີ້ເນາະ. ໂດຍ. ຂຶ້ນລົງ ໂອ້ ແຕ່ວ່າເຮັດຢູ່ເຮັດກິນນີ້ລາວເຮັດເປັນບໍ່? ກໍບໍ່ຄ່ອຍເປັນນະ. ບໍ່ຄ່ອຍເປັນ. ໂດຍ. ແຕ່ວ່າລາວເຄີຍເຮັດບໍ່? ລາວເຄີຍເຮັດຢູ່ ຊື້ໝີ່ຊື້ຫຍັງລາວມາຕົ້ມ ເຄີຍຕົ້ມເອງກິນເອງຢູ່. ດັງຟືນດັງໄຟນີ້ເປັນບໍ່? ເປັນຢູ່. ເອີ ຊິວ່າລາວກໍເປັນເກືອບໝົດເນາະ. ໂດຍ. ປ້າ ກໍຊິວ່າກໍລາວຢູ່ເຮືອນຈົນຮອດ 15 ປີບໍ່ໄດ້ລົງເຮືອນເລີຍ. ສະບາຍດີ ເນາະ. ໂອ້ຍ ມາຖ່າຍຕອນເກີດຕອນບໍ່ໄດ້ອັນນີ້ຊະ. ມາກັບຄົນດັງນະ. ຈົນຮອດ 15 ປີເນາະອ້າຍເນາະ. ໂດຍ. ຈັ່ງເປັນສາວຫັ້ນແຫຼະ ຈັ່ງໄດ້ລົງເຮືອນນີ້. ແມ່ນ. ເວົ້າຄືຖືກໆເລີຍພີ່ນ້ອງ. ຄັ້ງແລກເດ້ນີ້ພີ່ນ້ອງ. ອາກາດຮ້ອນອີ່ຫຼີມື້ນີ້ເຊີ. ແມ່ນ. ຍາມໃດລາວກໍຮ້ອນ ຍາມຮ້ອນພັດແດດເນາະລາວ. ຍາມຝົນພັດມັນເປັນຂີ້ຕົມ. ພໍແຮງ ພໍແຮງ ຊິເຮັດຫຍັງໄດ້ແຕ່ລະມື້. ກໍຈະບໍ່ໄດ້ນຳໄປເຮັດວຽກຕໍ່ບໍ່ອ້າຍ? ບາງເທື່ອມີລົດເຂົາເຈົ້າມາແປງກໍມາເຮັດ ບໍ່ມີກໍ ມີກໍບໍ່ມີ ຢູ່ຮ້ານມັນນະ. ຄອບເຂົາເຈົ້າແລ້ວແມ່ນບໍ່? ໂດຍ. ເອົ້າ ແລ້ວຢູ່ກັບໃຜບັດນີ້ ຄັນສູ່ເຈົ້າໄປເບິດນີ້? ກໍລາວຢູ່ໃນເຮືອນນີ້ ລາວຕົ້ມໜຶ້ງເຂົ້າ ໜຶ້ງເຂົ້າກໍແບ່ງໃຫ້ລາວ. ອາກາດຮ້ອນເນາະແລ້ວ. ສ່ວນລາວກໍລາວເອົາມ້ຽນເອງ ຊິກິນຍາມໃດລາວກິນເອງ. ເຮັດວຽກເຮືອນເຮັດວຽກຫຍັງລາວກໍເຮັດບໍ່? ລາວບໍ່ເຮັດ. ລ້າງຖ້ວຍລ້າງຫຍັງນີ້ເຄີຍບໍ່? ລາວເຄີຍເຮັດບໍ່? ບໍ່ ລ້າງຖ້ວຍລ້າງຈານມີແຕ່ເມຍນ້ອງລ້າງ. ເຂົາຄືບໍ່ເຫັນເມຍເຈົ້າເທື່ອ ເມຍເຈົ້າໄປໃສອ້າຍ? ນອນ ລາວນອນຢູ່ເຮືອນ. ເອົ້າ ນອນຢູ່ເຮືອນນີ້. ໂດຍ ລາວບໍ່ໄດ້ໄປເຮັດວຽກເຮັດງານບໍ່ຊະ? ລາວມາແຕ່ໄຮ່ ເຊົ້ານີ້ແດດນີ້ ເພິ່ນກໍມາພັກຜ່ອນຢູ່ເຮືອນ. ຄືວ່າມາໄວແທ້ ປົກກະຕິເຈົ້າໄປ ຊິເຈົ້າໄປໄຮ່ນີ້ໄປຈັກໂມງ? 7 ໂມງ. ໄປ 7 ໂມງ ໄປແຕ່ເຊົ້າເນາະ. ໂດຍ ບັດມາເດ ຊິຈະມາຈັກໂມງ? 9 ໂມງ 10 ໂມງກໍມາແລ້ວ. ອ້າວ ມັນແດດ ແດດແຮງເດ້ ເຮັດບໍ່ໄດ້ກໍມາ ເຮັດໃຫ້ຕົວເອງ ບໍ່ໄດ້ເອົາແຮງ ເອົາແຮງນຳໝູ່ຄູ່ນີ້ກໍ 11 ໂມງກໍພັກຜ່ອນຢູ່ໄຮ່ແລ້ວ ກໍ 4 ໂມງ 5 ໂມງພຸ້ນຈັ່ງມາ. ວ່າກໍຊິວ່າ ກໍຊິເຈົ້າກໍເຮັດມື້ລະຊົ່ວໂມງ ມື້ລະຊົ່ວໂມງນີ້ແຫຼະເນາະ. ແມ່ນ. ເຂົ້າເດ ບັດນີ້ເຂົ້າຊິເຈົ້າໄດ້ຫຼາຍຢູ່ບໍ່? ໂອ້ຍ ເຂົ້າກໍບໍ່ມີ ເຮັດກໍເສຍໃຫ້ເງາະໃຫ້ງານນີ້ ເຂົ້າກໍປີໜຶ່ງກໍໄດ້ຫ້າກະສອບ ກໍສູງສຸດຫຼາຍແລ້ວ. ຄືວ່າແລ້ວຊິເຈົ້າເຮັດ ມັນເຮັດເບິດມື້ເບິດມື້ບໍ່ໄດ້ເນາະ ເຮັດໄດ້ມື້ລະໜ້ອຍມື້ລະໜ້ອຍ. ໂດຍ ມັນກໍໄດ້ເຂົ້າໜ້ອຍ. ຄືບັດນີ້ນະ ເຂົ້າເບິດກໍໄດ້ຊື້ຄືເກົ່າແມ່ນບໍ່? ແມ່ນ. ເດັກນ້ອຍຫຼາຍເນາະແຖວບ້ານນີ້ ທີ່ຢ່າງໜຶ່ງຂ້ອຍຖ່າຍຖືກເດັກນ້ອຍນີ້ ບາງເທື່ອມັນກໍປິດຄອມເມັນ ບາງເທື່ອກໍຄລິບນີ້ກໍຖືກລົບເລີຍ. ໂດຍ. ມັນມີສອງສະຖານະການ ຄັນວ່າເດັກນ້ອຍນີ້ນະ. ໂດຍ. ສ່ວນຫຼາຍເຫັນເດັກນ້ອຍແຊວໆ ແລ້ວເຂົາເຈົ້າເຂົ້າກ້ອງແລ້ວເຂົາບອກ ພາກັນໄປຫຼິ້ນບ່ອນອື່ນກ່ອນເດີ. ເຮົາຕ້ອງໄດ້ແບບນັ້ນເດ້ ຕ້ອງເຄັ່ງໜ້ອຍໜຶ່ງ ເພາະວ່າຄືຊິຂ້ອຍມານີ້ມາໄກ ຄັນຄລິບນີ້ມັນຖືກລົບໄປກະບໍ່ມີອີ່ຫຍັງ. ແມ່ນ. ບໍ່ໄດ້ອີ່ຫຍັງເລີຍຫັ້ນນະ ມາຊື່ໆ. ໂດຍ. ລູກເຈົ້າຈັກຄົນອ້າຍ? ລູກສາມຄົນ. ໃຫຍ່ເບິດລະ? ບໍ່ໄດ້ໃຫຍ່ ນ້ອຍໆ ຊ່ຳນີ້ ຊ່ຳນີ້. ລູກລາວກໍສາມຄົນ ພາລະລາວກໍມີຫັ້ນແຫຼະພີ່ນ້ອງ ແຕ່ວ່າລາວກໍຍັງເບິ່ງຜູ້ເປັນເປ້ຍນັ້ນ. ອັນນີ້ ອັນນ່າອ້າຍ. ໂດຍ. ເວົ້າເລື່ອງລົດເຂັນນີ້ ມີຄົນເຄີຍເອົາມາໃຫ້ລາວລະແມ່ນບໍ່ ລົດເຂັນນີ້? ແຕ່ກີ້ກໍເຂົາເຈົ້າໃຫ້ຢູ່ ມີເອື້ອຍຢູ່ຕະຫຼາດນັ້ນ ລູກລາວກໍຄືເປັນແບບນີ້ແຫຼະ ເປັນພິການແບບນີ້ແຫຼະ ແຕ່ເຂົາເຈົ້າຊື້ລົດເຂັນສອງອັນ ແລະເອື້ອຍຄົນນັ້ນແບ່ງໃຫ້ລາວອັນໜຶ່ງ. ອັນໜຶ່ງ ແລ້ວລາວ ມັນ ລົດເຂັນມັນສູງ ລາວຂີ່ບໍ່ໄດ້. ລາວນັ່ງບໍ່ໄດ້ແມ່ນບໍ່? ແມ່ນ ລາວຂຶ້ນບໍ່ໄດ້ ມັນສູງໂພດ. ຂາລາວພັບ ລາວຂຶ້ນກໍລາວກໍນັ່ງບໍ່ໄດ້ຄືເກົ່າແມ່ນບໍ່? ແມ່ນ. ຂາລາວພັບຕະຫຼອດ ກໍຄືຫຼາຍຄົນພີ່ນ້ອງເວົ້າເລື່ອງລົດເຂັນນີ້ ອີກຢ່າງກໍຄືລາວນັ່ງບໍ່ໄດ້ນີ້ແຫຼະພີ່ນ້ອງ ກໍບໍ່ແມ່ນວ່າບໍ່ຢາກເອົາລົດເຂັນໃຫ້ລາວ ບໍ່ຢາກຊື້ລົດເຂັນໃຫ້ລາວພີ່ນ້ອງເອີຍ. ລໍ້ອັນນີ້ນະມັນສະບາຍ ບາດຂຶ້ນບາດລົງ. ແມ່ນ. ລົດເຂັນນະມັນສູງຢູ່ແລ້ວ ບໍ່ແມ່ນບໍ່ສູງ ຢ່າງຕ່ຳກໍຕ້ອງກາຍຫົວເຂົ່າ. ແມ່ນ. ມັນແມັດປາຍພຸ້ນແຫຼະ ນັ່ງບໍ່ໄດ້. ປົກກະຕິນະ ນັ່ງຄືຄົນປົກກະຕິນະ ເອົາຂາສອງຂ້າງລົງເນາະ ນັ່ງລົດເຂັນ ລາວພັດຂາລາວພັບຂຶ້ນ ນັ່ງແບບ ໃຊ່ໄດ໋ພີ່ນ້ອງ ນັ່ງພັບຕະຫຼອດເວລາເລີຍນະ. ໂດຍ. ໃຊ້ລໍ້ນີ້ກໍຍັງດີຢ່າງໜຶ່ງ ກໍຄືບາດຂຶ້ນບາດລົງນີ້ ໄປກໍງ່າຍແມ່ນບໍ່? ແມ່ນ. ຄືນັ່ງລົດເຂັນນັ້ນ ຈະຊິໄປແນວໃດ ຄັນສົມມຸດວ່າມັນລົ້ມ ໂອ້ ເຈັບໄດ໋ ລົດເຂັນມັນລົ້ມນະ ໜ້າຕາກັນຂີ່ລົດເຂັນມັນລົ້ມ ມັນສູງເດ້ພີ່ນ້ອງ ລົດທັບອີກບໍ່ແຮງ. ອັນນີ້ກໍຊ່ວງແລກມັນກໍຍາກໆໜ້ອຍໜຶ່ງ ແຕ່ວ່າຕອນນີ້ກໍໄຄແລ້ວ ລາວຂີ່ເປັນແລ້ວເດ້. ແມ່ນ. ມື້ຊື້ໃໝ່ມື້ແລກຫັ້ນ ໂອ້ ທາງແປນໆນີ້ລາວກໍປີນເອົາ ປີນເອົາ ແມ່ນບໍ່? ນັ່ງ ລາວບໍ່ໄດ້ນັ່ງຢູ່ທາງກາງເດ້. ຂ້ອຍກໍບອກແລ້ວ ນັ່ງຢູ່ທາງກາງ ເອົ້າ ມັນຈັ່ງບໍ່ປີນ ລະເຮົາຊຸກໄປເທື່ອໜ້ອຍ ເທື່ອໜ້ອຍ ຮອດລຶ້ງດອກ. ບັດໄປຖ່າຍກາງຄືນອ້າຍ ລາວກໍຂີ່ອັນນີ້ໄປບໍ່ ກາງຄືນກະ? ກາງຄືນກໍລາວຄານໄປ. ກາງຄືນຄານເອົາ. ມັນມືດແລ້ວເນາະ. ແມ່ນ ມັນມືດນະ. ໄປກໍໄປຜູ້ດຽວເນາະ ເດິກໆກໍ ໄປຜູ້ດຽວ ຊຸກໄປ. ໂດຍ. ພໍແຮງ ເປັນວ່າຢ່າງທີ່ດີທີ່ສຸດກໍຄືບໍ່ຕ້ອງກິນສົ້ມຫຼາຍເນາະ. ໂດຍ. ກິນສົ້ມຫຼາຍແລ້ວບໍ່ແຮງ. ກິນສົ້ມຫຼາຍນີ້ບໍ່ໄດ້ຢູ່ເຮືອນເດ້ ຢູ່ໃນຕະຫຼາດຕະຫຼອດ. ແມ່ນ ແມ່ນ. ນອກໄດ້ພີ່ນ້ອງພາເຮົາມາ. ແມ່ນໆ. ມື້ນີ້ເຮົາຕິດກົ້ນມານຳເພິ່ນ. ລາວວ່າແນວໃດກໍເມື່ອກີ້ນີ້ ບໍ່ເນາະ? ອັນ ລາວເວົ້າວ່າ ຖ້າສົມມຸດວ່າຂ້ອຍນະເປັນຄົນສົມບູນແບບ ບໍ່ພິການ ປານນີ້ຂ້ອຍມີຜົວ ແລ້ວກະອຸ້ມລູກນ້ອຍແລ້ວ ລາວວ່າ. ທີ່ແທ້ນະ ສ່ຳວ່າເປັນຄວາມຝັນຂອງລາວເລີຍເນາະ. ເອີ ເປັນຄວາມຝັນຂອງລາວ. ເອົາຕິດໃສ່ເຈົ້ານີ້ກໍໄດ້. ເອົ້າ ຈັ່ງໄດ້ຍິນສຽງ. ເອີ ທີ່ວ່າກໍເປັນແບບນີ້ແຫຼະ ລາວຕັດໂອກາດຕົວເອງໄປແລ້ວເນາະ. ຕັດໂອກາດຕົວເອງ. ແລະລາວກໍຕອບ ແລະມີຄົນຖາມເຂົ້າມາວ່າ ເຈົ້າຄິດຢາກໄດ້ຜົວບໍ່? ແລະລາວຕອບກັບຄົນໃນບ້ານວ່າ ໃຜຊິເອົາຄົນຄືຂ້ອຍ ຄົນພິການ ລາວວ່າ. ລາວເວົ້ານະ ຖ້າລາວເວົ້າລາວໄດ້ນີ້ຄືວ່າ ລອງຖາມເບິ່ງ ເຈົ້າຄິດຕະຫຼອດບໍ່ເລື່ອງນີ້ນະ? ຄຳຕອບໂລດ. ບໍ່ນະ ເຄີຍມີຄິດແຕ່ໄປອາເວີນກະຢາກແມ່ນບໍ່? ກໍຄິດແຕ່ອາເວີນກະຢາກ. ດຽວ ນ້ອງກໍຄືຄິດເນາະ ທີ່ວ່າຢາກໄດ້ຜົວເນາະ ແຕ່ວ່າມັນເປັນພຽງຄວາມຄິດ ແລະກະຄວາມຝັນ ແມ່ນເນາະ ສ່ຳຄວາມຝັນ ຮະ ແບບບໍ່ມີຄິດຈະໄດ້ຕານເຮົາແມ່ນ ຄື ລາວວ່າໄດ້ແຕ່ຄວາມຄິດທີ່ວ່າຢາກໄດ້ຜົວ ແຕ່ມັນເປັນແຄ່ຄວາມຝັນ ຫຼື ຄວາມຫວັງຂອງລາວ ແຕ່ຊີວິດຈິງຂອງລາວ ມັນບໍ່ມີເລີຍຄວາມຝັນອັນນັ້ນ ຄືແບບບໍ່ໄດ້ເຂົ້າໃກ້ກັບໂຕລາວເລີຍເນາະ ຖ້ວຍເນາະ. ໂດຍ. ມື້ນັ້ນລາວກໍເວົ້າເດ້ວ່າ ເປັນວັນນີ້ໃຜຊິມາເອົາເນາະ ລາວວ່າ. ເປັນ ມັນເປັນປົມຂອງລາວເດ້. ເປັນຕົວຢາກໄດ້ຜົວ. ເປັນຈັ່ງໃດ ຄັກຢູ່ບໍ່ນັ່ງລໍນີ້ນະ? ຢາກຮູ້. ລາວວ່າແນວໃດ? ນະ ໂອເຄ ໄຄແຕ່ລະ ແມ່ນວ່າອັນລະ ແມ່ນໄຄແຕ່ແມ່ນອັນໃນ. ໂອເຄລະວ່າ. ສະບາຍບໍ່? ສະບາຍ. ໄຄກວ່າເກົ່າ. ຈັ່ງໃດເປັນນີ້ແຮ່ງຊິສະບາຍ. ໂອ້ຍ ຕອນເອົາມາໃຫ້ມື້ນັ້ນລາວນັ່ງຢູ່ນີ້ແຫຼະ ວ່າບ້ານນອກ ນັ່ງຢູ່ແຈນີ້ແຫຼະ. ນັ່ງແລ້ວກໍປີນ ນັ່ງແລ້ວກໍປີນ ບໍ່ໄປຮອດໃສຈັກເທື່ອ. ເຈົ້າບໍ່ໄດ້ມາຫາລາວດົນແລ້ວບໍ່? ດົນແລ້ວ ປະມານ 3-4 ມື້ແລ້ວເນາະ ໂຕເຮີ້ຍເນາະ ບໍ່ໄດ້ມາຫາກັນເນາະ. ວ່າກໍ ໂອ້ ລາວນີ້ເປັນຕາອີ່ຕົນຂະໜາດໃດເດ້ພີ່ນ້ອງ. ແມ່ນໆ ທີ່ເຮົາບໍ່ໄດ້ມາຫາຕະຫຼອດ ກໍຄືມັນໄກແຮງ. ເຈົ້າຊື້ແລ້ວບໍ່ ໂຕເຮີ້ຍ? ຮະ? ໂອ້ ລາວວ່າໃດ? ລາວວ່າຍັງ ຖາມລາວວ່າຊື້ແປ້ງຖູແລ້ວບໍ່ຟັນ ຊື້ແປ້ງຖູຟັນແລ້ວບໍ່? ລາວວ່າຍັງ. ຄືວ່າຊື້ມາໃຫ້ແລ້ວມື້ນັ້ນ ບໍ່ແມ່ນບໍ່? ລາວຊື້ແລ້ວ ລາວບໍ່ຄ່ອຍແປ້ງບໍ່ຈັກ. ອັນນັ້ນໝົດແລ້ວບໍ່? ຢາສະຫົວ ສະບູເຈົ້າເບິດລະ? ໜຶ່ງສະບູໄໝ? ຮະ? ແຍະເຈີ? ໝົດແລ້ວ. ໝົດແລ້ວ. ຢາສະຫົວນີ້ໝົດລະ? ໝົດເລີຍ. ໂອ້ ດຽວມື້ໜ້າ ດຽວມື້ໜ້າເຮົາຊິຊື້ມາໃຫ້ລາວພີ່ນ້ອງ. ມື້ນີ້ເຮົາບໍ່ຮູ້. ສິ້ນໄດ້ໃຊ້ຢູ່ບໍ່ ສິ້ນນະ? ໝົດ. ຮະ? ໝົດເລີຍ. ເອົາ ສິ້ນກໍໝົດ. ເສັ້ນແມ່ນໜັງເສັ້ນໄໝ? ແມ່ ອາຈານຂອງຄົນຊ່າງເຈີ ໄປຊື້. ເບິ່ງ ລາວເຈັບແລ້ວບັດນີ້ ເຈັບແລ້ວສັ່ນມາເລີຍ. ເອົ້າ ສິ້ນຂ້ອຍມາໃຫ້ຫ້າຜືນ ບໍ່ໄດ້ໃຊ້ຊ້ຳ. ໄມ່ຊາບໄປຊື້ ແຍະຫາ ແຍະຫາ. ເວົ້າພາສາລາວແຫຼະ ຂ້ອຍກໍບໍ່ເຂົ້າໃຈແຫຼະ. ໄອ້ຊາບບໍ່ໄດ້ເຂົ້າເລີຍ. ສົ່ງນີ້ເຈົ້າໄດ້ໃຊ້ບໍ່ ສົ່ງນະ? ໄມ່ໃຊ້ພົງ ໄມ່ໃຊ້ພົງ ສົ່ງ. ເຈົ້າບໍ່ໃຊ້ຫວາ? ຕ້ອງບໍ່ໃຊ້ນີ້. ໄມ່ໃຊ້ ກະເບິ່ນກ່ອນຊ່າງ ກະເບິ່ນວຽກໃນຕາຈາລົດ. ເຈົ້າກໍເວົ້າພາສາລາວແນ່ແຫຼະ ຂ້ອຍກໍບໍ່ເຂົ້າໃຈ ແປໃຫ້ບໍ່ໄດ້ ພີ່ນ້ອງກໍພີ່ກໍບໍ່ເຂົ້າໃຈ. ແຍະນຳເພິ່ນ ອາກີກັນບຸນ ເພິ່ນລອງແຍະນຳ. ສົ່ງກໍບໍ່ໃຊ້ ສິ້ນກໍບໍ່ໃຊ້. ເຈົ້າຢາກໄດ້ເຮືອນຢູ່ບໍ່? ອັນນະ ເຈົ້າຢາກໄດ້ຢູ່ບໍ່ເຮືອນ? ຍັງແຫຼະ. ເຂົ້າໃຈຢູ່ບໍ່? ຍັງເລີຍ. ສົມບູນແບບນະ ປານນີ້ໄດ້ຜົວແລ້ວລາວວ່າ ໄດ້ຜົວໄດ້ລູກແລ້ວ ຄືຄົນອື່ນແລ້ວລາວວ່າ. ເປັນ ຂ້ອຍຟັງມາເລີຍ ຟັງມາແລ້ວ ອ້າຍຟັງແລ້ວກະຢາກຊຶ້ງເດີ ລາວໄປໃສແລ້ວ ເດ້ ຍັງບໍ່ກ່າວ. ເບິ່ງ ໂຕນລະເນາະ ເວົ້າໄປແລ້ວເນາະ. ເບິ່ງ ອ້າຍຊິຍ່າງໂຕໃຫຍ່ນະ. ລາວຈະເປັນປົມຂອງລາວເອງເລີຍ. ມັນເປັນປົມລາວ. ແມ່ນໆໆ ລາວກໍຊິຄິດ ຢາກມີຄອບ ຢາກມີຄົວຄືຄົນອື່ນເຂົາເນາະ. ແມ່ນໆໆ ເພາະວ່າອັນໄທບ້ານນອກນີ້ສຳພາດນີ້ມັນຈະ ແມ່ນ ມີຊາວບ້ານມາຖາມນະວ່າຢາກໄດ້ຜົວບໍ່ ລາວຕອບກັບວ່າ ໃຜຊິເອົາຄົນພິການ ແລ້ວກະຄົນຜີບ້າຄືຂ້ອຍ ລາວວ່າ. ຄັນລາວເວົ້າລາວໄດ້ນີ້ຄືແບບ ອັນນີ້ບໍ່ແມ່ນແຕ່ງເດ້ພີ່ນ້ອງເນາະ ໃຫ້ຄົນອື່ນມາແປມາຖາມກໍໄດ້ເນາະ. ລາວກຽມ ບໍ່ແມ່ນຂ້ອຍແປງເອົາຄຳຖາມທີ່ແບບນັ້ນເອົາ ນີ້ຄືລາວເວົ້າຄວາມຈິງຈາກປາກລາວເລີຍ. ແຕ່ກໍບາບແລ້ວເນາະ. ແມ່ນ ທີ່ວ່າກໍລາວຈຽມໂຕລາວເອງຂະໜາດເລີຍນະ. ແມ່ນ ຂ້ອຍ ຮູ້ ຕັ້ງແຕ່ຂ້ອຍໄປຖ່າຍມາຍັງບໍ່ໄດ້ຍິນຄຳນີ້ນະ. ຂ້ອຍຄິດວ່າລາວບໍ່ໄດ້ຄິດເລີຍໃດຄຳນີ້ ແຕ່ລາວມີຄວາມຄິດຢູ່ເນາະ ບໍ່ໜ້າເຊື່ອວ່າລາວມີຄວາມຄິດຢູ່. ລາວເຫັນຄົນອື່ນມີເດ້ເນາະ ເຂົາເຈົ້າອຸ້ມລູກອຸ້ມຫຍັງ ລາວກໍຄືວ່າບໍ່ແມ່ນເດັກນ້ອຍແລ້ວເນາະ. ແມ່ນໆ ລາວກໍ ອັນນີ້ກໍຖ້າໄມ້ຫັ້ນແຫຼະອ້າຍ ເພາະວ່າເມື່ອກີ້ນີ້ຝົນຕົກເນາະ. ໂດຍ ຊ່າງເຂົາເຈົ້າຂຶ້ນພູໄປຕັດໄມ້ບໍ່ໄດ້. ໂດຍ ຄັນວ່າໄດ້ເຮືອນແລ້ວກໍຊິສະບາຍດອກ ແລ້ວກໍເລື່ອງຫ້ອງນ້ຳນີ້ກໍຖ້າຕິດຕາມເບິ່ງພີ່ນ້ອງວ່າຊິເປັນແນວໃດ. ໂອ້ ເຮືອນອັນນີ້ນະ ກໍຊິວ່ານະ ມັນສູງແຮງເນາະ. ໂດຍ. ລະຕົກເຮືອນນີ້ ຍາມຝົນແມ່ນບໍ່ລະຕົກນີ້? ຍາມຝົນ. ເພາະວ່າຄັນໄດມື່ນ ຈັກໜ້ອຍນີ້ກໍ ໂອ້ ບໍ່ຮອດເດືອນຊ້ຳກໍຮອດຍາມຝົນແລ້ວເດ້ນີ້. ໂດຍ. ພໍແຫ້ງອີກແລ້ວ ມັນຍາກພີ່ນ້ອງເອີຍ ຊົ່ວລາວຊິຂຶ້ນໃນແຕ່ລະຂັ້ນ ແຕ່ລະຂັ້ນນະ ພໍແຫ້ງ ລົງມານະ ລົງຄ່ອຍໆບໍ່ໄດ້ເນາະ ຕະລູດລົງເລີຍ. ໂດຍ ຕະລູດລົງ. ດີແທ້ກໍຢາກໃຫ້ອ້າຍຊ່ວຍເຮັດຫ້ອງນ້ຳກ່ອນ ໃຫ້ລາວສະດວກສະບາຍ ໃຜໜັກໃຜເບົາ. ກໍຄືເຮົາວ່າໄປໃນເບື້ອງຕົ້ນນັ້ນແຫຼະພີ່ນ້ອງ ຄັນວ່າໄດ້ຫ້ອງນ້ຳນີ້ ໂອ້ ລາວແຮ່ງຊິສະບາຍກວ່ານີ້ຫຼາຍ ແລ້ວກໍເບິ່ງພື້ນນີ້ນະພີ່ນ້ອງ ມັນຊິເປັນແບບນີ້ແຫຼະ ບ່ອນລາວຊິລົງໄປນະ ແລ້ວມັນປີ້ນຕະຫຼອດເນາະ. ໂດຍ. ຖ້າມັນເປັນພື້ນຊີມັງພື້ນຫຍັງ ມັນກໍຍັງໄຄ. ໂດຍ. ບໍ່ກວ້າງກໍໄດ້ເນາະ ປະມານຂາສອກນີ້ ພໍລາວໄດ້ຕະລູດໄປ ໃຊ້ລໍ້ ໂດຍ ຕູດໄປໄດ້. ໂດຍ. ແຕ່ທີ່ວ່າມັນຊິສະດວກສະບາຍພີ່ນ້ອງເອີຍ ລາວກໍທຸກມາແບບນີ້ກໍຕັ້ງແຕ່ນ້ອຍຈົນເປັນສາວ ໂດຍ ກໍຊິເຖົ້າແລ້ວເດ້. ໂດຍ. ແຕ່ວ່າລາວບໍ່ໄດ້ລູກຊື່ໆ ຄັນລາວໄດ້ລູກຫັ້ນເຖົ້າແຕ່ດົນ. ແມ່ນ. ມື້ວານນີ້ຂ້ອຍໄປເຫັນຄົນອາຍຸ 15 ຂ້ອຍຍັງບໍ່ເຊື່ອ ຄືຜູ້ໃຫຍ່ເລີຍ ເພາະວ່າເຂົາເຈົ້າໄດ້ລູກແລ້ວນະ. ໂດຍ. ເປັນແມ່ໃຫຍ່ເລີຍ. ໂດຍ. ລາວກໍໃຄແຕ່ຍັງບໍ່ໄດ້ລູກ ແຕ່ວ່າລາວຄິດເນາະ ອ້າຍເນາະ ຄິດເລື່ອງຢາກໄດ້ລູກນີ້. ແມ່ນ ລາວຄິດຢາກໄດ້ລູກ ຢາກໄດ້ຜົວ. ລາວເຫັນເຂົາເຈົ້າໄດ້ແມ່ນບໍ່? ແມ່ນ. ລາວເວົ້າຕະຫຼອດບໍ່ເລື່ອງນີ້? ກໍລາວບໍ່ຄ່ອຍເວົ້າ ລາວຫາກໍເວົ້າໃສ່ໄທບ້ານນອກໄດ້ຍິນ. ລາວບໍ່ສູ້ເວົ້າ. ແມ່ນ. ຄິດ ລາວໜ້າຈະຄິດຕະຫຼອດນັ້ນແຫຼະພີ່ນ້ອງ ເພາະວ່າລາວນະເກີດມາເປັນແບບນີ້ ມັນບໍ່ມີໃຜເອົາ. ເອົາ ອ້າຍ ບັດນີ້ນະ ຂ້ອຍກໍຊິເດີນທາງກັບລະ ເພາະວ່າຕ້ອງໄດ້ໄປບ່ອນອື່ນອີກ. ໂດຍ. ຢູ່ນີ້ນະ ເຮົາມາບ່ອນໄກກ່ອນໄດ້ ແລ້ວກໍຫຍັບໄປ ຫຍັບໄປບ່ອນໃກ້ເທື່ອໜ້ອຍ ເທື່ອໜ້ອຍ. ໂດຍ. ເອົາ ຢູ່ດີມີແຮງເດີອ້າຍເດີ. ໂດຍ ຈ້າ ສະບາຍດີ. ຢູ່ດີມີແຮງ ສຸຂະພາບແຂງແຮງ. ດຽວ ໂດຍ ຊິເຂົ້າມາຫາໃໝ່ ແຕ່ວ່າດົນໆໄດ້ເຂົ້າມາເທື່ອໜຶ່ງ ວ່າມັນໄກແຮງ. ໂດຍ ເອົາ ສະບາຍດີອ້າຍ. ໂດຍ ສະບາຍດີ. ຕ້ອງໄດ້ກິນມື້ເທື່ອລະເມນູເນາະ ໄປກິນມື້ດຽວຫຼາຍເມນູມັນອີ່ມກ່ອນເດ້. ເລີ່ມຕົ້ນດ້ວຍເຂົ້າປຽກ ພວກເຂົ້າປຸ້ນບໍ່ ຫຍັງຊີ້ນະ ພວກເຂົ້າຜັດຊີ້ນະ ເຫັນບໍ່ ແນວນີ້ ໝວດເຂົ້າກ່ອງຫຍັງລາວໜ້າຈະບໍ່ເຄີຍໄດ້ກິນ. ເຂົ້າປຽກອີ່ຫຍັງ ດຽວເຮົາຫາມາຜູ້ລະຢ່າງສອງຢ່າງ. ໝວດເຂົ້າປຽກ ໝວດເຝີອີ່ຫຍັງ ດຽວມື້ໜ້າເຮົາຊື້ມາໃຫ້ລາວ ແລ້ວກໍເລື່ອງສະບູ ເລື່ອງຢາສະຫົວ ລາວກໍເບິດແລ້ວ ເຮົາຊື້ມາໃຫ້ມື້ໜ້າ. ລາວສະຫົວຕະຫຼອດໃດ໋ ເວລີ ເປັນແບບນີ້ນະ ສະອາດຂະໜາດເນາະ. ປ້າ ລາວສະມື້ສອງສາມຮອບພຸ້ນເດ້ ສະຫົວນະ. ຜູ້ນີ້ລາວເວົ້າຢູ່ ລາວອາບມື້ໜຶ່ງຫຼາຍເທື່ອ. ແນມເຫັນ ດຽວໄປແລ້ວກ່ອນພີ່ນ້ອງເນາະ ຊິ ເຮົາຖ່າຍກັບລາວເມື່ອກີ້ນີ້ ບໍ່ເຂົ້າໃຈ ເມື່ອກີ້ນີ້ເວົ້າກຳລັງງົງເລີຍ. ອ້າຍກໍລົມເພິ່ນກໍວ່ານຳປານໃດພີ່ນ້ອງເນາະ. ເອົາ ບັດນີ້ນະ ຂ້ອຍກັບກ່ອນເດີ ດຽວມື້ໜ້າເຂົ້າມາແລ້ວຊິຊື້ສະບູຊື້ຫຍັງມາໃຫ້ໃໝ່. ບາງເທື່ອກໍມີຮ້ານເຂົ້າປຽກແຖວນີ້ ກໍຊິຊື້ເຂົ້າປຽກມາໃຫ້ກິນ. ເອົາ ຢູ່ດີມີແຮງເດີ. ມີແຮງເດີ. ສູ້ໆ ສຸຂະພາບແຂງແຮງ. ເອົາ ສະບາຍດີ. ສະບາຍດີ. ໂອເຄ ພີ່ນ້ອງ ເຮົາຊິເດີນທາງກັບລະ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກະປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີ້ເດີພີ່ນ້ອງ. ດຽວກໍຖ້າຕິດຕາມເບິ່ງເລື່ອງໄມ້ເຮືອນລາວຊິເປັນແນວໃດຕໍ່ ແລ້ວກໍເລື່ອງຫ້ອງນ້ຳລາວ. ມື້ນີ້ບ່າວບິລລີຄົນຫຼໍ່ພາເຮົາມາພີ່ນ້ອງເອີຍ. ໂອ້ຍ ບໍ່ແມ່ນ ຂ້ອຍມານຳພໍ່ໃຈ. ມານຳກັນນີ້ແຫຼະພີ່ນ້ອງ ສີ່ຄົນມື້ນີ້ນະ. ດຽວຖ້າຕິດຕາມເບິ່ງ ເຮົາຊິໄປຫາຄອບຄົວໃດ ຫຼືໄປຫາເຂດໃດຕໍ່. ສຳລັບຄລິບນີ້ ກະປີ້ຊິຂໍຕົວໄປກ່ອນພີ່ນ້ອງ. ບາຍບາຍ.